ະໜອງໃຫ້ພວກເຂົາເຈົ້າ. ໃຊ້ເທົ້າຂາວໃຫ້ຜູ້ພິການທາງສາຍຕາ. ພີ່ນ້ອງ ມື້ນີ້ຈະພາໄປເຮັດບຸນເຮັດກຸສົນນຳກັນເນາະ ໄດ້ໄປມອບລໍ້ເກົ້າອີ້ສຳລັບຄົນພິການ ແລະກໍໄມ້ເທົ້າສຳລັບຄົນພິການຕາເນາະ ຊຶ່ງວ່າຢູ່ສູນຄົນພິການ. ມື້ນີ້ພວກເຮົາໄດ້ມາເຮັດບຸນສົ່ງເສີມຊຸກຍູ້ສະໜັບສະໜູນຜູ້ທີ່ມີຄວາມບົກຜ່ອງທາງຮ່າງກາຍ. ພວກເຮົາໄດ້ມອບລໍ້ມອບອຸປະກອນຊ່ວຍເຫຼືອເຂົາເຈົ້າຈຳນວນໜຶ່ງເນາະ. ໄປເບິ່ງໄປຊົມບັນຍາກາດນຳກັນເລີຍ. ແຕ່ຢ່າງໃດເລີຍ. ສະນັ້ນ ຂ້າພະເຈົ້າເປັນຜູ້ໜຶ່ງທີ່ຮ່ວມກັນກັບຄົນພິການທັງຊາຍທັງຍິງ ຮ່ວມກັນເພື່ອກໍ່ຕັ້ງໃຫ້ມີ ປີ 2001 ຈຶ່ງຄ່ອຍໄດ້ມີສູນພັດທະນາແມ່ຍິງພິການ. ອັນຕ້ອງການສະຖານທີ່ ຄວາມຮູ້ຄວາມສາມາດ ໄດ້ດຳລົງຊີວິດຢ່າງເປັນເອກະລາດ ໃຫ້ພວກເຂົາເຈົ້າໄດ້ມີຄວາມສະເໝີພາບໃນສັງຄົມ ໃຫ້ເຂົາເຈົ້າໄດ້ ອັນນ່າ ສຸຂະພາບ ການດູແລສຸຂະພາບ ເຂົ້າເຖິງການດຳລົງຊີວິດເນາະ ຢູ່ໃນສັງຄົມເນາະ ໄດ້ເປັນການສະໜັບສະໜູນໃຫ້ ອັນນ່າ ໃນການເຮັດວຽກການໂປຣໂມດໄດ້ກັບ ອັນນ່າ ແກ່ OPD ໃຫ້ເຂົ້າໃຈກ່ຽວກັບເລື່ອງ ອັນນ່າ ຄົນພິການ ສິດທິ ໂດຍທີ່ວ່າພວກເຮົາໄດ້ຕອບສະໜອງການຊຸກເຍົ້າໃຫ້ພວກແມ່ຍິງພິການຫຍັງຕ່າງໆ ໄດ້ເຂົ້າເຖິງ ເວົ້າເລື່ອງ ອັນນ່າ gender equality ບໍ່ ຫຼືວ່າ ອັນນ່າ ສິດທິຂອງຄົນພິການຫຍັງຕ່າງໆເນາະ ແລ້ວກໍເຮົາກໍໄດ້ມີການ ອັນນ່າ ການມອບອຸປະກອນ ຈາກການມອບອຸປະກອນຈາກ ວິວແຊ ແລະ ໄມ້ເທົ້າຂາວໃຫ້ກັບຜູ້ພິການໃນປະເທດລາວ. ເຈົ້າເນາະ ພວກເຮົາໄດ້ມອບລໍ້ສຳລັບຄົນພິການຈຳນວນ 20 ໜ່ວຍ ແລະ ໃນນັ້ນມີພັດລົມ ມີຄ້ອນເທົ້າສຳລັບຄົນພິການຕາຈຳນວນ 50 ອັນເນາະ ແລ້ວກໍຖືວ່າໄດ້ມອບໄປ. ຂອບໃຈຜູ້ໃຫຍ່ໃຈດີທຸກຄົນທຸກທ່ານທີ່ໃຫ້ການສະໜັບສະໜູນກິດຈະກຳດີໆຂອງພວກເຮົາເນາະ ຈາກຫຼາຍສະມາຄົມ, ຫຼາຍສະໂມສອນ, ສະໂມສອນໂຣຕາຣີ 3340 ຈາກປະເທດໄທ ແລະ ສະໂມສອນລ້ານຊ້າງໂຣຕາຣີຄລັບ ຊຶ່ງວ່າເປັນສະໂມສອນໃໝ່ ຊຶ່ງວ່າຫາກໍເປີດມື້ວານນີ້. ມື້ນີ້ພວກເຮົາກໍໄດ້ມາສືບຕໍ່ເຮັດກິດຈະກຳຕໍ່ໄປ. ພວກເຮົາຈະສືບຕໍ່ຊ່ວຍເຫຼືອສັງຄົມຕໍ່ໄປເຈົ້າ.